ອັນນີ້ຄືພາບທາງຫຼັງເດີພີ່ນ້ອງເດີ ສະພານທີ່ເຮົາກາຍມາ. ບັນຍາກາດນັ່ງເຮືອມັນເປັນຈັ່ງຊີ້ແຫຼະພີ່ນ້ອງ ເຫັນບໍ່? ນີ້ມາຮອດ ໃກ້ຊິຮອດແລ້ວພີ່ນ້ອງ. ຄົນກໍຫຼາຍໆ. ພາມາຍ່າງເບິ່ງບັນຍາກາດ ບັນຍາກາດຍາມແລງໃນກຸງເທບເນາະ. ເຄີຍເຫັນນີ້ແຫຼະພີ່ນ້ອງ ມັນກໍຢູ່ໃກ້ໂຕເຮືອແດ່ ມັນສຽງດັງແດ່ ມັນກໍບໍ່ໄດ້ຍິນສຽງຊັດປານໃດ. ເຮົາຊິມາຍ່າງຫຼິ້ນຫ້າງນີ້ພີ່ນ້ອງ ຍ່າງຫຼິ້ນຫ້າງຈັກໜ້ອຍ ເອົາບັນຍາກາດຈັກໜ້ອຍ ແລ້ວຈັ່ງຄ່ອຍຍ່າງເມືອເນາະ. ຄົນກໍຫຼາຍແດ່ຈັກໜ້ອຍເດີພີ່ນ້ອງ ມານັ່ງເຮືອນຳກັນ ເຫັນບໍ່? ຜູ້ໃດເຄີຍມາແຖວນີ້ຊິຮູ້ເນາະ ວ່າມັນຢູ່ໝ່ອງໃດ ເຫັນບໍ່ພີ່ນ້ອງ? ໃນກາງ ມັນຈະເປັນລັກສະນະແບບນີ້ແຫຼະພີ່ນ້ອງ. ມາລົງຄລິບລົງຫຍັງໃຫ້ເບິ່ງນຳພີ່ນ້ອງເນາະ ມາເບິ່ງນຳກັນ. ຝາກກົດໄລກົດແຊໃຫ້ເດີພີ່ນ້ອງ ຕິດຕາມແດ່ເດີ. ພໍດີກຳລັງເຮັດຄລິບຢູ່ພີ່ນ້ອງ ເພາະວ່າຕອນນີ້ກໍຜ່ານເປັນທີ່ຮຽບຮ້ອຍແລ້ວລະພີ່ນ້ອງ ແຕ່ວ່າຢາກໃຫ້ມີຜູ້ຕິດຕາມຫຼາຍໆເນາະ ແລ້ວກໍເປັນກຳລັງແຮງໃຈໃຫ້ເຮັດຄລິບຕໍ່ໄປເນາະພີ່ນ້ອງ ເປັນກຳລັງແຮງໃຈໃຫ້ກົດໄລກົດແຊ ເພື່ອໄດ້ເຮັດຄລິບຕໍ່ໄປແຕ່ລະມື້ເນາະ ມີກຳລັງໃຈເຮັດຄລິບ.